ໂອເຄເນາະ ກາບສະຫວັດດີພໍ່ແມ່ພີ່ນ້ອງທາງຝັ່ງລາວ ແລະ ຝັ່ງໄທເນາະ. ມື້ນີ້ມາພົບພໍ້ກັບບ່າວເອທີພາທ່ຽວຄືເກົ່າເນາະ. ຕອນນີ້ກໍເຮົາມານັ່ງຊົມວິວເນາະ ມານັ່ງຫຼິ້ນຢູ່ບ້ານເນາະ. ຕອນນີ້ກໍຫິວນ້ຳຫຼາຍແລ້ວ ກິນນ້ຳກ່ອນ. ໂອ້ໂຫ ສົດຊື່ນເລີຍ ນ້ຳດື່ມລາວເນາະ ນ້ຳດື່ມປາ ບໍ່ຮູ້ນ້ຳເລີຍ. ໄປ ເຮົາຈະມາຖ່າຍຄລິບເນາະ ຖ່າຍຄລິບແຖວບ້ານຂອງເອື້ອຍຫຼ້າເນາະ ຢູ່ເມືອງຊານໄຊເຮົາເອງເນາະ. ອັນນີ້ ມື້ນີ້ເອທີມາຫຼິ້ນບ້ານເພິ່ນ ມາຫຼິ້ນເນາະ. ອໍ ໄປເລີຍ. ໂອເຄ ຕອນນີ້ກໍເຮົາຈະມາເບິ່ງ ອັນນີ້ຄືລົດຂອງເອທີເອງເນາະ ຫາກະມາວາງຢາເນາະ. ໄປເລີຍ ມາ ມາຊົມວິວນຳກັນເນາະ. ໃຜທີ່ເບິ່ງຄລິບຂອງເອທີກໍຝາກກົດຕິດຕາມນຳເດີ ເພື່ອຈະເຮັດຄລິບຕໍ່ໄປໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ໂອເຄ ມາເລີຍ ຕາກ້ອງມາເລີຍ ໃກ້ໆເລີຍ. ໂອເຄ ຈະມາຣີວິວໝາກມ່ວງເນາະ. ອັນນີ້ຄືໝາກມ່ວງ ເບິ່ງວ່າມັນຊິສຸກບໍ່ ທີ່ເຮົາເກັບເນາະ. ຄິດວ່າສຸກບໍ່? ຕາກ້ອງສຸກບໍ່? ຍັງບໍ່ທັນສຸກເນາະ ແຕ່ເຫັນຄືສຸກ ມັນບໍ່ສຸກເນາະຕອນນີ້. ມີບາງໜ່ວຍມັນສຸກ ຖ້າມັນສຸກແລ້ວມັນຈະເປັນສີເຫຼືອງ. ຕອນນີ້ຍັງທັນສຸກເນາະ. ຄືໝາກມ່ວງເອື້ອຍຫຼ້າເພິ່ນຫຼາຍຂະໜາດພີ່ນ້ອງ. ເອົາມາຖ່າຍແຕ່ເບື້ອງນີ້. ມາ ຕາກ້ອງຢູ່ເບື້ອງນັ້ນ ມາ ມາຖ່າຍທາງນີ້ນີ້ ໃຫ້ພີ່ນ້ອງໄດ້ເຫັນນຳກັນເນາະ. ອັນນີ້ຄືໝາກມ່ວງເນາະ ໝາກມ່ວງລາວໆເນາະ ບໍ່ຈັກຊິເວົ້າແນວໃດ. ນີ້ ເບິ່ງຫຼາຍຂະໜາດພີ່ນ້ອງ. ໃຜທີ່ຢາກກິນ ມາຂໍກໍໄດ້ ຫຼືວ່າມາຊື້ກໍໄດ້ ມາສະໜັບສະໜູນໄດ້ເນາະ. ອັນນີ້ຄືໝາກມ່ວງເອື້ອຍຫຼ້າເນາະ ຢູ່ເມືອງຊານໄຊເຮົາເອງເນາະ. ເພິ່ນປູກຫຼາຍໆພີ່ນ້ອງ ເພິ່ນກະປູກຫຼາຍກະຈະຂາຍເນາະ ເພື່ອຈະຂາຍເນາະ. ເອົາ ແລ້ວກໍເຮົາຈະມາຖ່າຍເບື້ອງນັ້ນເນາະ ເຮົາຈະມາຣີວິວໃຫ້ພີ່ນ້ອງໄດ້ເບິ່ງ. ນີ້ ໄປກັນເລີຍ. ກໍຈະມີທັງກົກມະຂາມເນາະ ນີ້ຄືມະຂາມ. ຕາກ້ອງກະ ເພິ່ນກະສົນໃຈເດ້ ຢາກຊື້ເດ້ ວ່າຢອກເນາະ ເພິ່ນກະຍິ້ມຕະຫຼອດນະ. ນີ້ມະຂາມເນາະ ແຕ່ມັນມີອັນດຽວເນາະ ຕອນນີ້ມັນຍັງບໍ່ທັນສຸກເນາະ. ເດ້ໆ ທາງເບື້ອງນັ້ນຫັ້ນຍັງຫຼາຍ ຄືຊິບໍ່ເຫັນດອກ ບໍ່ເປັນຫຍັງ ເອົາມາຖ່າຍໝາກມ່ວງ. ອັນນີ້ຄືກົກທີສອງ ໝາກມ່ວງເນາະ. ເບິ່ງທາງນີ້ ຫຼາຍພີ່ນ້ອງນີ້ ເຫັນບໍ່? ແຈ້ງບໍ່ຕາກ້ອງ? ແຈ້ງບໍ່? ເອົາມາຖ່າຍໃກ້ໆມາ. ຖ່າຍໃກ້ໆນີ້ ແຈ້ງຢູ່. ອັນນີ້ຄືເຮືອນຄົວເນາະ ເຮືອນຄົວທີ່ເຂົາເຈົ້າເຮັດກິນເນາະ. ເຮົາອາດຈະມາເບິ່ງຢູ່ໃນເນາະ ເຂົ້າເບິ່ງວ່າຊິເປັນແນວໃດເນາະ. ເປັນແນວນີ້ເນາະ ຢູ່ເຂດຂອງບ້ານເອື້ອຍເພິ່ນນີ້ເນາະ. ອັນນີ້ຄືເຂົາເຈົ້າຈະຕົ້ມເຂົ້າ ຫຸງເຂົ້າຢູ່ໃນນີ້ນະ. ໄປກ່ອນ. ໂອເຄ ຕອນນີ້ກໍຈະມາລ້າງໝາກມ່ວງເພື່ອຈະກິນເນາະ. ຕອນນີ້ຂ້ອຍຈະກິນໝາກມ່ວງເນາະ ວ່າຊິເປັນແນວໃດ ລົດຊາດສົ້ມຫຼືຫວານເນາະ. ຕາກ້ອງກໍເບິ່ງໃນເບິ່ງວ່າມັນ ຖືກຢຽບອັນນີ້. ມາ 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 ລ້າງໝາກມ່ວງກ່ອນ. ນີ້ ລ້າງໝາກມ່ວງກິນ ແຊບໆ ພີ່ນ້ອງ ຫວານ. ເບິ່ງເນາະ ຊິກິນແນວນີ້ເລີຍ ບໍ່ຕ້ອງເອົາມີດ ບໍ່ຕ້ອງເອົາຟ້າມາປາດເນາະ ກິນແນວນີ້ເລີຍວ່າລົດຊາດ ສຸດຍອດ. ຫວານ. ເອົາແບບສະບາຍໆ. ໄປ ມາເບິ່ງວ່າເຈົ້າຂອງເຮືອນຕອນນີ້ເພິ່ນເຮັດອີ່ຫຍັງເນາະ ຫຼືວ່າເຮົາຍັງທັນຮູ້ວ່າເພິ່ນເຮັດອີ່ຫຍັງເນາະ. ຕອນນີ້ບໍ່ເຫັນເຈົ້າຂອງເຮືອນ. ໄປ ໄປຫາເຈົ້າຂອງເຮືອນກ່ອນ. ໄປທາງນີ້ ຊ້າໆກໍໄດ້ເນາະ ໄປໄວຈັກໜ້ອຍຕຳກັນ. ເອົາເຈາະໄປ ມາເບິ່ງເຈົ້າຂອງເຮືອນຕອນນີ້ວ່າເຂົາເຈົ້າເຮັດຫຍັງ. ນີ້ເຈົ້າຂອງເຮືອນກຳລັງຂຸດນານຜັກເນາະ ເຂົາເຈົ້າຈະເຮັດຜັກນີ້ເນາະ ຜັກກາດ. ມາ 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 ຕາກ້ອງມາ ມາໃກ້ໆ. ນີ້ ໂອເຄເນາະ ອັນນີ້ຄືເຈົ້າຂອງເຮືອນເນາະ ນີ້ເຈົ້າຂອງເຮືອນ. ນ້ອຍເລີຍ ສີດຢາ ນີ້ເນາະ ເຂົາເຈົ້າເສຍຫຍ້າກັບ ຈະເຮັດນານຜັກກາດເນາະ. ນີ້ຄືຜັກກາດເຂົາເຈົ້າໄດ້ປູກ. ຄັກຫຼາຍເນາະ ເຂົາເຈົ້າເຮັດແນວນີ້. ໄປ ຊິເຂົ້າມາຊ່ວຍເພິ່ນກ່ອນເນາະ. ໄປເລີຍ ໄປທາງໃດ ເຂົ້າທາງໃດ ເຂົ້າທາງເບື້ອງນັ້ນບໍ່? ເວລາ ໄປ ຊິມາຊ່ວຍເພິ່ນເນາະ. ຕອນນີ້ເຂົ້າເບື້ອງນັ້ນ ເບື້ອງນີ້ບໍ່ແມ່ນປະຕູເນາະ ເບື້ອງນີ້ຫັ້ນ ແຕ່ເບື້ອງນັ້ນປະຕູເນາະ. ແລ້ວເຮົາຈະມາເຂົ້າເບິ່ງ ບໍ່ແມ່ນມາເຂົ້າເບິ່ງເດ້ນີ້ ມາຊ່ວຍເພິ່ນແດ່ເນາະ. ຫັ້ນແຫຼະ ມາ ແຈ້ງຢູ່ບໍ່ຕາກ້ອງ? ແຈ້ງຢູ່ບໍ່? ໂອເຄເນາະ ໃຊ້ການໄດ້ຢູ່ເນາະນະ ຕາກ້ອງມືໃໝ່ ມາຊ່ວຍເອື້ອຍຫຼ້າເນາະ ເສຍຫຍ້າ ເບິ່ງວ່າເຮົາຊິເປັນຢູ່ບໍ່ເສຍຫຍ້າ ບໍ່ເຄີຍເສຍເນາະ. ເບິ່ງວ່າເຂົາເຈົ້າເຂົ້າທາງໃດ ທາງນີ້ແມ່ນບໍ່? ເອີ ນີ້ເດ້ທາງເຂົ້າ ມາ ມາ ທາງເຂົ້າເນາະ ທາງນີ້ ຢ່າເຮົາໄປບໍ່ຖືກທາງນະ. ເຂົ້າ ນີ້ເຂົາເຈົ້າປູກ ນີ້ ກົກສີດາບໍ? ກົກສີດາມັນ ນີ້ຄືໝາກເຜັດເນາະ ໝາກເຜັດ ແລ້ວກໍຜັກບົວອັນນີ້ ແລ້ວກໍອີ່ຫຍັງອັນນີ້ ອີ່ຫຍັງເນາະ ອັນນີ້ຄືສາລີເນາະ. ໃຜທີ່ສົນໃຈກໍມາເອົາໄດ້ເນາະ ກົກດຽວເນາະ ກິນສີ່ຫ້າຄົນບໍ່ໝົດ. ໄປກັນເລີຍ. ອັນນີ້ແມ່ນຫຍັງນີ້? ໂອ້ ໝາກຮຸ່ງ ໝາກຮຸ່ງເນາະ ພາສາໄທເຂົາເອີ້ນໝາກຫຍັງ ໝາກລະກໍເນາະ ພາສາລາວໝາກຮຸ່ງ ຫຼືວ່າໝາກຄຸງເຂົາເຈົ້າເອີ້ນເນາະ. ອັນນີ້ຄືຜັກປະເພດເຄື່ອງຫອມເນາະ ຜັກຫອມ. ອັນນີ້ຫອມອີ່ຫຍັງອັນນີ້? ຫອມປົ່ນບໍ? ປົ່ນກັບ ຫອມອີ່ຫຼີ ດົມເອົາກະຊື່ນໃຈແລ້ວນະ. ຕອນນີ້ກະຊິມາຊ່ວຍເພິ່ນເນາະ ວ່າຊິເຂົ້າເສຍກັບອີ່ຫຍັງນີ້ ກັບຈົກ ແລ້ວກໍອີ່ຫຍັງ ອັນນີ້ອີ່ຫຍັງເຂົາເອີ້ນອັນນີ້ ຮະ? ແວກບໍ? ຍັງບໍ່ເປັນນະ ພາສາລາວຂ້ອຍຍັງບໍ່ຜ່ານເນາະ. ຊິລອງເສຍເບິ່ງ ຊິເປັນແນວໃດເນາະ. ນີ້ແນວນີ້ ເຂົາເສຍຫຍ້າເນາະ. ສຸດຍອດເລີຍ. ໂອເຄເນາະ ໃຜທີ່ຢາກມາຊ່ວຍຂ້ອຍກໍມາຊ່ວຍໄດ້ເນາະ. ຕອນນີ້ຢູ່ສານໄຊເນາະ. ຈັ່ງໃດ ແຈ້ງຢູ່ວ່າຕາກ້ອງ? ຄັນວ່າຄົນທີ່ຈະເສຍຫຍ້າເກັ່ງຫັ້ນ ເຂົາຈະເຮັດແນວນີ້ເນາະ. ຄັນວ່າເຮົາຢືນນີ້ມັນບໍ່ໄດ້ເນາະ ເພາະວ່າອັນນີ້ມັນສັ່ນ ມັນສັ່ນເນາະ ເຮົາກໍເລີຍແບບນັ່ງເອົາເນາະແນວນີ້. ຖ້າວ່າມີຕັ່ງແຮ່ງສະບາຍເນາະ ນັ່ງເລີຍແນວນີ້ ໝົດມື້ ຄັກເລີຍເນາະແນວນີ້. ເບິ່ງເອື້ອຍເພິ່ນເສຍຫັ້ນຫຼາຍ ເພິ່ນຢືນເອົາເນາະ ແຕ່ຂ້ອຍນັ່ງແນວນີ້. ມາຊົມນຳກັນເນາະພີ່ນ້ອງ. ໃຜທີ່ເບິ່ງຄລິບຂອງຂ້ອຍກະຝາກກົດຕິດຕາມນຳເດີ ແລ້ວກໍຈະເຮັດຄລິບຕໍ່ໄປໃຫ້ທຸກຄົນໄດ້ເບິ່ງນຳກັນເນາະ ວ່າຄລິບຕໍ່ໄປມັນຈະເປັນຄລິບກ່ຽວກັບຫຍັງເນາະ. ແຕ່ຍັງທັນຮູ້ ແຕ່ວ່າເຮົາອາດຈະເຮັດຄລິບແບບຕະຫຼອດເລີຍເນາະ ໃຫ້ພີ່ນ້ອງໄດ້ເບິ່ງ. ຕອນນີ້ກໍໃກ້ຊິແລ້ວແລ້ວເນາະ ເສຍຫຍ້າ ໃກ້ຊິແລ້ວແລ້ວ. ມາຖ່າຍໃກ້ໆ ມາ ມາຖ່າຍ ນີ້ ແຈ້ງຢູ່ບໍ່? ໂອເຄຢູ່ບໍ່? ໂອ້ ຖືກອີຫຍັງອັນນີ້? ໂອ້ ຖືກມັນ ຖືກມັນ. ຂອງເຮືອນກໍດີໃຈແລ້ວເນາະ ທີ່ເຫັນຂ້ອຍມາຊ່ວຍເນາະ. ທີ່ຈິງແລ້ວຫັ້ນ ຂ້ອຍຫັ້ນເປັນຄົນຂີ້ຄ້ານເນາະ ແຕ່ວ່າມື້ນີ້ຫັ້ນເຫັນເຂົາເຈົ້າເຮັດ ຂ້ອຍກໍເລີຍຢາກມາເຮັດນຳເນາະ. ໜັກ. ມ່ວນຢູ່ດອກ ມາເສຍຫຍ້າແນວນີ້ຫັ້ນ ຫຼາຍຄົນ. ຄັນວ່າມາເສຍຜູ້ດຽວນີ້ ຄາວດຽວກະຢາກນອນລະເດ້ນີ້. ເອື້ອຍລະບໍ່ໄດ້ລົງອັດຕະປືບໍ່? ອໍ ຄິດວ່າລົງ ຊິລົງນຳກັນ. ມື້ອື່ນຊິໄປໃສ? ປູກມັນຕົ້ນບໍ່? ກິນໃຫ້ເບັດໃຫ້ບວກ. ເຂົາຍັງບໍ່ທັນປູກມັນຕົ້ນເນາະຊ່ວງນີ້ ເພາະວ່າທາງເຂດເມືອງສານໄຊກໍຝົນຍັງບໍ່ທັນຕົກເນາະ. ໂອເຄເນາະ ສຳລັບຄລິບກໍຊິໄດ້ຈົບສ່ຳນີ້ກ່ອນເນາະ.